ສາວຕິກວ່າຊິນອນຫັ້ນ ໄປຕອນແຈ້ງ. ນອນນຳກັນເລີຍ. ໂດຍ ໂດຍ ໄປ ເຮົາຂຶ້ນໄປລົມ ຄອຍລົມຫັ້ນເດີ ບໍ່ຕ້ອງຫາຍເດີ. ເຮົາຊິວ່າຊະໄດ້ບໍ່ ເຮົາຊິວ່າຊະໄດ້ບໍ່? ແພດ ອັນນີ້ເຮືອນເຮົາ ໄປຢູ່ເຮືອນຫຼັງຫັ້ນ. ເຮີ້ຍ ເຮີ້ຍ ບາງວັນລູກບໍ່ເອົາ ລູກເປັນເຖົ້າ ເປັນເຖົ້າຫຼາຍຢູ່ລະ ນີ້ແຫຼະລະ ແບບຕາຍຫັ້ນເດ້. ໂອ້ ເນາະ ຊ່ວງນີ້ລູກບໍ່ເອົາ. ເອີ ລູກບໍ່ເອົາ ລູກຖ້າເອົາອັນຜູ້ບ່າວຫຼໍ່ໆເອົາເນາະ. ເອີ ເອົາ ຈົ່ງໄວ້ຜົມຍາວ ຜູ້ບ່າວຫຼໍ່ໆ ເອົາຜູ້ທີ່ມີພາເຮັດພາສ້າງ ບໍ່ກິນເຫຼົ້າເນາະ. ບໍ່ກິນເຫຼົ້າ ບໍ່ສູບຢາ. ເຫຼົ້າກັບໄຟກໍບໍ່ມີ. ລູກ ແລ້ວລູກອັນ ຊິໄປອາບນ້ຳມາເຖາະ. ເອີ ລູກໄປອາບນ້ຳລະ. ໄດ້ໆ ຢ່າ ລູກບໍ່ແນະນຳອັນແມ່ເຖົ້າແພດກ່ອນເດີ. ມາພີ້ ມາພີ້ ລູກຍ່າງໄປກ່ອນ ໃຫ້ເພິ່ນໄປນຳຫຼັງລູກແມ່ ໃຫ້ເພິ່ນຂຶ້ນແລ້ວລູກຈະໄປອາບນ້ຳໄປ. ເອົ້າ ໂອ້ ບໍ່ເອົາ ຈັບຜ້າພ້ອມ. ມາ ເອີ ໄປໆ ພາເພິ່ນໄປ. ມາເຮີ້ຍ ເພິ່ນຢ້ານພະ ໄປບາດນີ້. ເອີ ຕ້ອງໄດ້ສອນໃຫ້ຮູ້ຈັກກ່ອນພີ່ນ້ອງເອີຍ. ເຮືອນໃຜເຮືອນມັນ ຢູ່ເຮືອນໃຜເຮືອນມັນເລີຍບາດນີ້. ເອີ ຄັນໄດ້ບໍ່ທັນດີກໍຍັງໄດ້ແລ້ວເນາະ. ໂອ້ ເກັ່ງໆໆ ບໍ່ຢ້ານຫຍັງແລ້ວບາດນີ້ນະ. ນະ ບ່າວບຸນນຳກໍຂຶ້ນໄດ້ຄືກັນພີ່ນ້ອງ ລຸ້ນບໍ່ຈັບເລີຍບ່າວບຸນນຳນະ. ເຊົ້ານີ້ເດີ. ເອີ ເອີ ຂອບໃຈລູກ ລູກໄປອາບນ້ຳເດີ. ໄດ້ພໍ່ພາອອກໄປກິນອັນເຂົ້າຜັດເດີ ເພິ່ນຢາກກິນເຂົ້າຜັດພີ່ນ້ອງເອີຍ. ອັນນີ້ເດີບ່ອນນອນເດີ. ເຮືອນອີ່ແມ່ນີ້ເດີ. ເອີ ແນ່ ແນ່ ລົງຫັ້ນກໍຂຶ້ນຫັ້ນມານີ້ເດີ. ເອີ ໝໍ ນີ້ເຮືອນ. ເອີ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ. ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບພິເສດທີ່ວ່າເປີດຕົວກັບເຈົ້າຂອງບ້ານ ຫຼືວ່າເຈົ້າຂອງເຮືອນຂອງລູກສາວມຸກພີ່ນ້ອງເນາະ. ເພາະວ່າດຽວນີ້ມັນມີບັນຫາແນວນີ້ພີ່ນ້ອງເອີຍ ກໍຖືວ່າແມ່ເຖົ້າແພດເນາະລູກເນາະ. ມື້ໃດກໍ ມື້ວານນີ້ ມື້ວານນີ້ຂົນເຄື່ອງໄປນອນຢູ່ເຮືອນຂອງລູກສາວມຸກພີ່ນ້ອງເອີຍເນາະ. ຖືວ່າເຮືອນຫຼັງນີ້ເປັນສາວມຸກເພິ່ນລູກເລືອກລູກໝາຍໄວ້ແລ້ວເນາະ. ແລ້ວມື້ນີ້ແມ່ເຖົ້າແພດໄປເອົາເນາະ. ໄປເອົາ ແລ້ວເພິ່ນກໍມາຟ້ອງພໍ່ວ່າ ເພາະອັນແມ່ເຖົ້າແພດຫັ້ນໄປນອນເຮືອນລູກ ເຮົາເຮັດແບບໃດນະ. ແລ້ວບັດນີ້ເຮົາກໍຊິ ຫຼັງຈາກທີ່ວ່າລູກສາວມາບອກແລ້ວ ກໍຊິໄດ້ໄປເບິ່ງຕົວຈິງພີ່ນ້ອງ. ແລ້ວກໍເປັນຈັ່ງໃດ ແຕ່ວ່າເຮືອນຫຼັງໜຶ່ງທີ່ເຮົາມອບໄວ້ຢູ່ແປະເຮືອນຂອງອັນເອື້ອຍລີແລ້ວເນາະ. ເອີ ແລ້ວບັດນີ້ເພິ່ນຊິວ່າຂຶ້ນຜິດບ່ອນ ເຮົາກໍບໍ່ໄດ້ບອກແດ່. ເຮົາໄປບອກເພິ່ນ ເຈົ້າໄປນອນພຸ້ນ ອັນນີ້ເຮືອນຂ້ອຍເດີ ລູກເປັນຄົນເວົ້າເດີ. ແລ້ວເຮົາກໍຂົນເຄື່ອງໄປນຳກັນເນາະ ໃຫ້ຄົນຊ່ວຍເນາະ. ພີ່ນ້ອງເອີຍເນາະ ເພາະວ່າລູກສາວເພິ່ນໝາຍໄວ້ແລ້ວເດ້ພີ່ນ້ອງ ໝາຍກ່ອນແມ່ເຖົ້າແພດອີກເນາະ. ແລ້ວບັດນີ້ແມ່ເຖົ້າແພດເພິ່ນກໍຊິບໍ່ຮູ້ແຫຼະ ເພິ່ນກໍບໍ່ຮູ້ວ່າອັນໃດເປັນເຮືອນຂອງເພິ່ນຫັ້ນນະ. ສະນັ້ນ ໂດຍ ນຳ ໄອ້ລູກສາວເວົ້າອີແພ ໄອ້ອີຄຸນເວົ້າດ່າອີແຟດ. ເອີ ມື້ວານນີ້ນະ. ເອີ ບໍ່ດ່າລະ ບັດນີ້ເຮົາຄົນບອກລາວເນາະວ່າ ໂອ້ ເຮືອນເຈົ້າຢູ່ພຸ້ນວ່າຊີ້ເນາະ. ເອີ ພີ່ນ້ອງເອີຍ ໄປຂົນເຄື່ອງ ແລ້ວກໍໄປລະດົມອັນແມ່ເຖົ້າແພດຊ່ວຍກັນເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍ ໂອ້ ອັນນີ້ກໍອາບນ້ຳໃຫ້ອັນ ອ້າຍຫຍັງເກາະ ອ້າຍນ້ຳໂຄກ. ນ້ຳໂຄກ ປ້າ ອ້າຍນ້ຳໂຄກນ້ອຍ ມີແຕ່ລະວັງເດ້ ບໍ່ໃຫ້ມັນກັດໄກ່. ເອີ ໄປລູກ ມາ ຊະລູກ ລ້າງໄດ້ລູກ ເຢີະ. ໂອ້ ຢູ່ພຸ້ນແທ້ພີ່ນ້ອງ ພຸ້ນເນາະ ພຸ້ນ ພຸ້ນ. ມື້ນີ້ມາຂໍສິດທວງຄືນ. ເອີ ໄອ້ຄຸນ ໄປລົມອີແພດຊ່ວຍອັນ ຊ່ວຍອ້າຍເດ້ ວ່າອັນເຮືອນເຈົ້າລະໄປຢູ່ພຸ້ນ ເພາະວ່າພວກເຮົາເລືອກໃຫ້ຫຼັງນັ້ນລະພີ່ນ້ອງເອີຍເນາະ. ເອີ ຫຼັງນີ້ເນາະ ແມ່ນບໍ່? ຫຼັງນີ້ ເພາະວ່າຫຼັງທີໜຶ່ງລະແມ່ນເຮືອນສາວຕິກ ຫຼັງທີສອງລະເຮືອນສາວລີ ຫຼັງທີສາມລະໃຫ້ອັນແມ່ເຖົ້າມີກັບພໍ່ເຖົ້າ ອັນແມ່ເຖົ້າມີ ແລ້ວກັບແມ່ເຖົ້າແພດພີ່ນ້ອງເອີຍ. ອັນນີ້ໄອ້ຄູນ ພໍ່ເຖົ້າຈັນ ໂດຍລູກ ພໍ່ແພດ ພໍ່ມີກັບສາວຕິກວ່າຊິນອນຫັ້ນ ໄປຕອນແຈ້ງ. ນອນນຳກັນເລີຍ. ໂດຍ ໂດຍ ໄປ ເຮົາຂຶ້ນໄປລົມ ຄອຍລົມຫັ້ນເດີ ບໍ່ຕ້ອງຫາຍເດີ. ເຮົາຊິວ່າຊະໄດ້ບໍ່ ເຮົາຊິວ່າຊະໄດ້ບໍ່? ແພດ ອັນນີ້ເຮືອນເຮົາ ໄປຢູ່ເຮືອນ ຮືອນຫຼັງຫັ້ນ. ເຮີ້ຍ ເຮີ້ຍ ເຄື່ອງນີ້ໄປພຸ້ນ ອັນນີ້ມັນນີ້ ເຮືອນຫຼັງນີ້ ອັນນີ້ຢູ່ພຸ້ນເດີ. ໄປ ລູກອີກຄົນເຄື່ອງຊ່ວຍໄປ ມານີ້ ໄປ ນີ້ ໄປລູກ ນີ້ແຫຼະ ບອກເພິ່ນເບິ່ງເດ້ ນີ້ ເຮົາເອົາໄປແລ້ວເດີຊິ. ນີ້ ກູຊິເອົາໄປເລີຍ ກູຊິເອົາໄປເດີ ນີ້ ແມ່ ພຸ້ນ ເຮືອນຫຼັງນັ້ນເດີ. ອັນນີ້ແມ່ນເຮືອນລູກມຸກເດີ ອັນນີ້ເຮືອນລູກມຸກ ເຮືອນອີ່ແມ່ຢູ່ພຸ້ນເດີ. ເຮືອນຈອງພຸ້ນ. ເຮືອນເຮົານີ້ ໄມ້ແວ່ແມ່ນເຢັນດີ. ແມ່ນ ພີ່ນ້ອງເອີຍເນາະ ກໍຖືວ່າທາງລູກສາວມຸກເພິ່ນໝາຍໄວ້ແລ້ວເນາະ. ນີ້ ບັດນີ້ເພິ່ນກໍຊິກຽມເຄື່ອງຮົບຊ່ວຍກັນ ຄ່ອຍເອົາໄປ ແລ້ວກໍໃຫ້ເພິ່ນຢູ່ພຸ້ນແລ້ວ ເພິ່ນກໍຮູ້ແລ້ວບັດນີ້ເນາະ ເພາະມັນຂຶ້ນມາຫັ້ນແລ້ວເດ້. ນີ້ພີ່ນ້ອງ ລູກ ອີ່ພໍ່ຂໍອັນພາ FC ເບິ່ງໜ້ອຍໜຶ່ງກໍໄດ້ ເຮືອນລູກນີ້ເດີ. ນີ້ພີ່ນ້ອງເອີຍ ມັນຈະເປັນຊົມວິວນະພີ່ນ້ອງເນາະ. ອັນນີ້ມັນຈະຊົມວິວງາມ ເຢັນດີຂະໜາດ ລົມພັດຕະຫຼອດເລີຍພີ່ນ້ອງເອີຍ ເຢັນໆເນາະ. ນີ້ເຫັນບໍ່ ລູກສາວມຸກເພິ່ນກໍເລືອກເອົາຢູ່ນີ້ ເຢັນແທ້ເນາະລູກເນາະ. ເຢັນແທ້ ເຢັນມັກແທ້ແມ່ນບໍ່? ໂອ້ ນີ້ລະກະ ໄປບອກເພິ່ນ ໄປລູກໄປ ເຮົາຂົນເຄື່ອງໃສ່ກັນ. ເພິ່ນກໍຊິບໍ່ເປັນຫຍັງດອກເນາະ ເພິ່ນບໍ່ຮູ້ເດ້ພີ່ນ້ອງເອີຍ. ນີ້ບາງຄົນວ່າຊິຢ້ານແຂກ. ຢ້ານອ້າຍຄູນ ຢ່າ ແຕ່ກີ້ນີ້ອັນອ້າຍຄູນບໍ່ແມ່ນເອົາແມ່ເຖົ້າແພດເດ້ນີ້. ບໍ່ແມ່ນ ເອົາແມ່ເຖົ້າແພດ ມີແຕ່ໃຜກໍມີແຕ່ຜູ້ໃດກໍບໍ່ວາດ. ລູກບໍ່ຮູ້ດອກເນາະ ຕ້ອງແມ່ນຈຸຜູ້ໃຫຍ່ກ່ອນ. ແຕ່ກີ້ແຕ່ກ່ອນ ພໍ່ແມ່ບອກວ່າ ເອົາບ່າວແພດປະ ເມຍໜຶ່ງຕາຍ ຍັງຊິເມຍໜຶ່ງນີ້ ບ່າວແພດນີ້ປະ ບໍ່ມີ ມັນມີລູກ ຈັບເອົາສາຍມັດດຶງ ດຶງ ດຶງ ຕາຍໝົດ. ນີ້ເຍອວ່າບ່າວວາດຢູ່ບ້ານ ໄປປ່າ. ແນວນັ້ນເນາະພີ່ນ້ອງເນາະ ລູກສາວມຸກເລົ່າປະຫວັດໃຫ້ຟັງ. ບ່າວວາດລູກບໍ່ເອົາ ລູກເປັນເຖົ້າ ແມ່ນເຖົ້າຫຼາຍເຍອລະ ນີ້ແຫຼະລະ ແບນຕາຍຫັ້ນເດ້. ໂອ້ ເນາະ ສອງແມ່ລູກບໍ່ເອົາ. ລູກບໍ່ເອົາ ລູກຖ້າເອົາອັນຜູ້ບ່າວຫຼໍ່ໆເອົາເນາະ. ເອົາຈົ່ງໄວ້ຜົມຍາວ ຜູ້ບ່າວຫຼໍ່ໆ ເອົາຜູ້ທີ່ມີພາເຮັດພາສ້າງ ບໍ່ກິນເຫຼົ້າເນາະ. ບໍ່ກິນເຫຼົ້າ ບໍ່ສູບຢາ. ເຫຼົ້າ ກາເຟກໍບໍ່ມີ ຊິເດີກໍບໍ່ມີ ຄົນທີ່ລັກ. ໂອ້ ໂອ້ ກາເຟກໍຍັງ ຊິເດີກໍຍັງ ຢາສູບກໍຍັງ ຊຶມຜ້າກໍຍັງ. ບໍ່ໄດ້ເອົາ ຄືອີຄຳນ້ອຍເອົາ ເອົາ. ນີ້ ໂດຍ ໂດຍ ລູກບໍ່ເອົາ. ໂດຍ ໄປ ບັດນີ້ເຮົາກຽມ ເຮົາຄົນຊ່ວຍແມ່ເຖົ້າເນາະ. ເຮົາມີຫຍັງໄດ້ບໍ່ລູກ? ເບິ່ງໃຫ້ອີ່ພໍ່ຈັບຫຍັງໄດ້. ນ້ຳ. ແນ່ ລູກສາວມຸກເພິ່ນກໍບອກເດ້. ເບິ່ງ ນີ້ ໄປ ໄປຢູ່ພຸ້ນໄປ ໄປ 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 ລູກຊິພາໄປ. ໄປລູກ ເຮົາເອົາອັນເລັກອັນນ້ອຍໄປກ່ອນເນາະ. ມາຫາລູກຈັບມາຊ່ວຍບໍ່? ມີຫຍັງປາກື. ນີ້ເອົາ ອັນນີ້ມັນເງິນ ເງິນເພິ່ນ. ໄປ ເຮົາເອົາອັນນີ້ໄປປະເພິ່ນກ່ອນ ເພິ່ນອາດຊິນຳໄປເນາະ. ຕອນນີ້ເພິ່ນບໍ່ຮູ້ເດ້. ໄປ ນີ້ ເອົາ ນຳຫຼັງມາເດີ. ລູກ ເຮົາໄປຊ່ວຍ. ໂອ້ ແມ່ມັນໄປໃສວະ? ຍັງບໍ່ໄປນຳແມ່ວະ ຫື? ໂອ້ ລູກລ້ຽງໄດ້ບໍ່? ແມ່ນບໍ່ລ້ຽງແລ້ວນະ ໄກ່ນ້ອຍນະ ລູກລ້ຽງໃສ່ອັນນັ້ນ ນີ້ ນັ້ນມັນໄລ່ ແມ່ ບໍ່ແມ່ນລູກ ບໍ່ແມ່ນ ນີ້ ໂອ້ ລ້ຽງລູກນີ້ເດີ ນີ້ ເຫັນບໍ່ ມັນຕິດຂົນນີ້ ນາ ນາ ລູກລ້ຽງແມ່ເດີ ລ້ຽງໄວ້ເດີ ແລ້ວເປັນໄກ່ລູກມຸກເດີນີ້ເດີ ນີ້ ນີ້ໃຫ້ມັນຂຸ່ນນີ້ ນະ ຂຸ່ນໆໜຶ່ງ ເອົາຈັບໄວ້ ໃຫ້ມີແຕ່ເກືອເປັດ ເອົາໄປໃສກໍໄປ ເອົາໄປນຳເດີ ໄປ ໄປເນາະ ເດີ ເອົາໄປຂຶ້ນເຮືອນໃຫ້ເພິ່ນເລີຍລູກ ເພາະນີ້ຈະເປັນການທີ່ວ່າຍ້າຍເຄື່ອງເນາະ ບ່າວນ້ຳກໍຫິ້ວໂທລະສັບ ພໍເດີ ມາເຮັດເດີ ລູກພາມາເດີ ມາແລ້ວ ແລ້ວເພິ່ນກໍຮູ້ແລ້ວພີ່ນ້ອງ ບັດນີ້ເນາະ. ທຳອິດເພິ່ນບໍ່ຮູ້ເນາະ ອ້າຍຄູນເນາະ. ເຮົາຄົນຊິນີ້ເພິ່ນຮູ້ແລ້ວບັດນີ້ເນາະ. ເຮືອນໃຜເຮືອນມັນ. ບັດນີ້ເປັນການບັງຄັບນາຍຊ່າງເດ້ພີ່ນ້ອງເອີຍ ເພາະວ່າເຮັດຊ້າບໍ່ໄດ້ແລ້ວເດ້ ນາຍຊ່າງນີ້ ຕ້ອງເຮັດວ່ອງໄວ ເພາະທຸກ ໂດຍ ໂດຍລູກ ໂດຍ ຫຼັງນີ້ເນາະ ຕິກເນາະ ອັນນີ້ຫຼັງນີ້ເນາະ ອັນນັ້ນແມ່ນຫຼັງຂອງຕິກເນາະ. ອັນນີ້ແມ່ເຖົ້າແພດກັບແມ່ເຖົ້າມີ. ນີ້ ພີ່ນ້ອງເອີຍ. ເອີຍ ນີ້ລູກ ເອີຍ ໄປລູກ ລູກໄປຄົ້ນນຳລາວຕື່ມເດີ. ມານີ້ ວ່າເສຍ ເຮືອນເຈົ້າຢູ່ພີ້ ນີ້ພີ່ນ້ອງເອີຍເນາະ. ເຄື່ອງນີ້ເຮົາເນາະ ເອົາໄວ້ນີ້ ໃຫ້ເພິ່ນນອນທາງແບບນີ້ນີ້ ເອົາ. ໂອ້ຍ ໂອ້ຍ ບຸນຫຼອດ ຢ່າໂດດນະລູກເດີ ເຈັບກວ່າລູກ. ໂອ້ ເປັນອາຍົງແລ້ວ ສຸດຍອດ ເປັນອາຍົງແລ້ວນີ້. ເຮີ້ຍ ດີໃຈພີ່ນ້ອງເອີຍ. ດຽວລູກໄປເອົາເຄື່ອງຊ່ວຍແມ່ເຖົ້າແພດເດີ. ອັນນີ້ກໍຈະໃຫ້ອັນທາງລູກມຸກລ້ຽງພີ່ນ້ອງເອີຍ ໄກ່ຕົວນີ້ເນາະ ນີ້ ເຫັນບໍ່ນີ້. ແມ່ເພິ່ນບໍ່ລ້ຽງເນາະ. ເຮີ້ຍ ເຮີ້ຍ ອາບນ້ຳອາບໂຕ ແຕ່ງໂຕແຕ່ງງາມແລ້ວ. ໂອ້ຍ ແຕ່ງໂຕງາມແລ້ວ ຊັ້ນວ່າ. ນອນບໍ່ຮ້ອນຕິລີ ນອນເທິງນີ້ນະ? ບໍ່ຮ້ອນຕິ? ບໍ່ມີຍຸງຕິ? ບໍ່. ເດີລູກ ໂອ້ ເອົາເຄື່ອງເດີ. ເພິ່ນວ່າໃຫ້ໄປເອົາເຄື່ອງຊ່ວຍໄດ້ພໍ່ ຊັ້ນເພິ່ນວ່າ. ນີ້ແມ່ເຖົ້າແພດເນາະ. ອັນນີ້ນີ້ຈະເອົາບັນດາຜູ້ເຖົ້າມາຢູ່. ໄປຢູ່ມັນເຈີຂອງຄົນໄທ. ເນາະ ຢ້ານເຂົາດ່າເນາະ. ຢ້ານເຂົາດ່າ. ເຂົາມາໃຫ້ແລ້ວ. ເອີ ຍ ເອີຍ ອ້າຍບຸນຫຼອດ ບາດນັ້ນຄັນໄດເຂົາຊິເຮັດຄັນໄດເຍີງາມ ມັນສະບາຍ. ອັນນີ້ເຂົາຄັນໄດນ້ອຍຂຶ້ນຊື່ໆ ແບບເຂົາຍັງເຮັດບໍ່ແລ້ວເດ້ເນາະ. ພີ່ນ້ອງເອີຍ ນັ້ນແຫຼະ ທຸກຢ່າງກໍເລີ່ມເປັນຮູບເປັນຮ່າງກັນລະ. ໂອ້ ດີໃຈ ດີໃຈ. ອັນນີ້ກໍເລີ່ມຮູ້ຈອງລະ. ເຮັດແນວໃດກໍເຮັດເດ້ນະ ຊ່າງເວົ້ານຳ ໄດ້ບອກເຂົາລະ ເຂົາເຈົ້າຂຶ້ນມາຢູ່ແລ້ວເດ້. ນີ້ແຫຼະ ໃຜວ່າເຂົາເຈົ້າບໍ່ຢູ່. ນີ້ ບໍ່ເປັນຫຍັງເດີແມ່ເດີ. ລູກສາວມຸກເຂົາໄປໃສ? ຫາລູກເສີຍຕົວໃດ? ລູກມຸກ ລູກມຸກເອີຍ ລູກມຸກ. ອ້າວ ລູກມຸກໄປໃສລະ? ໂອ້ ນີ້ລີພໍ່ຢູ່ນີ້. ປາດ ເຢັນດີແທ້ເອົາພີ່ນ້ອງ. ນີ້ລູກລະວັງເຫຼັກຕະປູເດີລູກເດີ. ນີ້ ໂອ້ ທຳມະຊາດພີ່ນ້ອງເອີຍ ສຸດຍອດເລີຍພຸ້ນນະ. ເບິ່ງ ຕໍ່ໄປໝາກອັນນີ້ເປັນໝາກເນາະລູກເນາະ. ຢູ່ຊານແມ່ນເອົາເລີຍ. ນີ້ ກົກອັນໝາກອັນນີ້ນະ ໝາກຫຍັງເກາະ ເພິ່ນເອີ້ນໝາກໄຂ່ເຂົ້າແລ່ນນະພີ່ນ້ອງເອີຍ. ຢູ່ພີ້ເຂົາເອີ້ນວ່າໝາກແງວ ຫຼືວ່າໝາກໄຂ່ເຂົ້າແລ່ນ. ໂອ້ ໝາກແງວນີ້ ໝາກແງວຄືກັນລູກເອີ້ນນະ. ອັນນີ້ມັນຕົ້ນໝາກຮາດເດ້ນີ້ນະ. ໂອ້ ຄັກພີ່ນ້ອງເອີຍ ໝາກຮາດກະເປັນຕົ້ນໄມ້ຊະນິດໜຶ່ງທີ່ກິນໝາກໄດ້ແບບທຳມະຊາດເນາະ. ລົດຊາດຫວານ ຄັກແທ້ລູກເນາະ. ບ່ອນໄມ້ໄຟນີ້. ນີ້ ແຕ່ກີ້ລູກບໍ່ຢູ່ເດ້ ມັນບໍ່ມີເຮືອນຢູ່ເນາະ. ດຽວນີ້ມີເຮືອນເຮົາຢູ່ແລ້ວ. ໂອ້ ຄັກ. ຂອບໃຈເດີລູກເດີ. ໄປ ເຢັນດີບໍ່ພຸ້ນນະ. ເຮົາຊ່ວຍອັນ ກູຊິຈັບໄປໄວ້ເຮືອນໂຕຫັ້ນ. ໄປ ບັດນີ້ເຮົາໄປຊ່ວຍລາວບັດນີ້. ໃຫ້ພໍ່ເປໂຕໃດວະ ຫຶ? ບໍ່ຢາກ ລູກໄປຢູ່ລຸ່ມ ອີ່ພໍ່ຊິຍື່ນອັນນີ້ໃຫ້ ແລ້ວລູກເປໄປໄວ້ເລີຍເນາະ. ໄປເລີຍ ລົງລຸ່ມເລີຍ. ພຸ້ນເດ້ ໂອ້ ຫັ້ນເຂົາຂີ່ລົດຈັກ ເຮົາກໍເຫັນເນາະ. ນີ້ ເອີຍ ເອົາຕົວນີ້ ເອົາເປ ໄດ້ແລ້ວລູກ ໄປ ນີ້ ບໍ່ໜັກເດ້ ເອົາລູກ. ຂາດ ບໍ່ລູກເດ້ ມັນຍາວຊິແຫຼະ. ໄປໄວ້ໃຫ້ລາວເລີຍເດີ. ໂດຍ ໂອ້ຍ ໂອ້ ໂທ ໂດ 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 ໄດ້ບໍ່ ລອດບໍ່ລູກ? ເປໄດ້ບໍ່? ບໍ່ໄດ້ ບໍ່ໄດ້. ໄອ້ຄຸນ ມາຊ່ວຍອ້າຍດູ. ເຄື່ອງຜູ້ຍິງເດ້ເນາະ. ໄປປາດຕີນຂຶ້ນໄດ້ເດີລູກເດີ ອີ່ພໍ່ເອົາຂຶ້ນຫາເດີ. ໄປປາດຕີນຂຶ້ນໄດ້ພຸ້ນ. ລູກມຸກຊ່ວຍ ດີໃຈພີ່ນ້ອງເອີຍ. ເມື່ອກ່ອນເພິ່ນບໍ່ມີເຮືອນເດ້ ມາດຽວນີ້ເພິ່ນມີເຮືອນ. ລົມພັດເຢັນເຊີຍເຊີຍເນາະ ໄອ້ຄູນເນາະ. ບໍ່ ມັນກໍພັດໄປຮອດໝົດສຸຄົນນັ້ນແຫຼະເນາະ. ພີ່ນ້ອງເອີຍ ພຸ້ນ ລູກສາວມຸກ ໂອ້ ໂອ້ ນາງຕິກ ນາງຕິກໄປຊ່ວຍບໍ່? ນາງມຸກຈະເອົາຂຶ້ນໄດ້ບໍ່? ບິ່ງ ຕ້ອງແມ່ນສາວຕິກຊິໄປຊ່ວຍຊັ້ນນະ. ໂອ້ ບໍ່ຊ່ວຍ ເບິ່ງນ້ຳມູກເອົາຂຶ້ນແທ້. ໂອ້ ຂຶ້ນແຜ່ເສີຍ ຢໍ ໂອ້ ລາວກໍມີວິທີຂອງລາວເດ້ເນາະ ຂຶ້ນໜຶ່ງແຕ່ລະຂັ້ນ. ລີ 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 ສາວລີ ເອົາ ຊ່ວຍນ້ອງມຸກແດ່ ຊ່ວຍນ້ອງມຸກແດ່ ໄວໆໆໆ ນ້ອງມຸກຊິຕົກ ໄວ. ເອົາມາລະ ບໍ່ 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 ເອົາໄວ້ເທິງ ເອົາໄວ້ເທິງ ໃຫ້ເພິ່ນຮູ້ຢູ່ເຮືອນຂອງເພິ່ນ. ສາວຕິກ ສາວລີບໍ່ຮູ້ວ່າເຮົາຍ້າຍເຮືອນໃຫ້ເພິ່ນເດ້. ໂອເຄ ລຽບຮ້ອຍ ລຽບຮ້ອຍ. ໂອ້ ພີ່ນ້ອງ ລູກສາວມຸກກໍໄດ້ເຮີນໆ ຍິ້ມຢູ່. ລຽບຮ້ອຍ ລຽບຮ້ອຍພໍ່ ລູກ ລຽບຮ້ອຍ. ແໝ ມາ ບາດນີ້ມາເຈົ້າຂອງ ໂດຍ ໂດຍ ໄປຫັ້ນແຫຼະລູກ ເພິ່ນຢູ່ຫັ້ນ. ເບິ່ງເຈົ້າຂອງຕົວບາດນີ້. ເຈົ້າຂອງບາດນີ້ກຳລັງມັດກັນ. ເພິ່ນກໍບໍ່ຮູ້ເດ້ພີ່ນ້ອງເນາະ ຍ້າຍໃຫ້ເພິ່ນຮູ້. ມາ ອັນນີ້ລູກຈັບໃຫ້ເດີ ອັນນີ້ລູກຈັບໃຫ້ເດີ ເອົາ ລູກຈັບໃຫ້ ຈັບໃຫ້ ໂດຍລູກ. ເພິ່ນຫ່ວງຜ້າ ໄປ ລົງມາ. ໂດຍ ເອົາອັນນັ້ນເດີ ເອົາເຂົ້າປ່ຽນ ເອົາຫຍັງເກືອເດີລູກເດີ. ລູກລ້ຽງເອົາ ເຮົາເປັນໄກ່ລູກເລີຍອັນນີ້ນະ ເພິ່ນຕິດຄົນພີ່ນ້ອງເອີຍ ໄກ່ນ້ອຍ. ລົງມາບາດນີ້ ແລ້ວລູກ ແລ້ວລູກອັນ ໄປອາບນ້ຳມາເຖາະ. ລູກໄປອາບນ້ຳແລ້ວ. ໄດ້ໆ ຢ່າ ລູກບໍ່ແນະນຳອັນແມ່ເຖົ້າແພດກ່ອນເດີ. ມາພີ້ ມາພີ້ ລູກຍ່າງໄປກ່ອນ ໃຫ້ເພິ່ນໄປນຳຫຼັງລູກແມ່ ໃຫ້ເພິ່ນຂຶ້ນແລ້ວລູກຈະໄປອາບນ້ຳໄປ. ເອົ້າ ໂອ້ ບໍ່ເອົາ ຈັບຜ້າພໍ່ ມາ ໄປໆ ພາເພິ່ນໄປ ມາເຮີ້ຍ ເພິ່ນຢ້ານພະ ໄປບາດນີ້ ຕ້ອງໄດ້ສອນໃຫ້ຮູ້ຈັກກ່ອນພີ່ນ້ອງເອີຍ ເຮືອນໃຜເຮືອນມັນ ຢູ່ເຮືອນໃຜເຮືອນມັນເລີຍບາດນີ້ ຢູ່ພຸ້ນເຮືອນນ້ອງມຸກ ເຮືອນພໍ່ບຸນໄທເດ້. ກະຕອນຊ່ວຍເພິ່ນຈະລົງໄປຫຼິ້ນຢູ່ລຸ່ມພີ່ນ້ອງເອີຍ ຕອນເວລານອນເພິ່ນຈະຂຶ້ນໄປນອນເທິງເນາະ ຂຶ້ນໆ ລົງໆ. ນີ້ ຂຶ້ນເລີຍ ຂໍໂທດເນາະ ຕອນນີ້ກໍຍັງບໍ່ທັນແລ້ວອັນໃດເທື່ອ ເພິ່ນວ່າບໍ່ທະຍານພີ່ນ້ອງ ຂະໜາດຄັນໄດ້ບໍ່ທັນດີກໍຍັງໄດ້ແລ້ວເນາະ. ໂອ້ ເກັ່ງໆໆໆ ບໍ່ຢ້ານຫຍັງແຫຼະບັດນີ້ນະ ນະ ບ່າວບຸນນຳກໍຂຶ້ນໄດ້ຄືກັນພີ່ນ້ອງ ລຸ້ນບໍ່ຈັບເລີຍບ່າວບຸນນຳນະ ເຊົ້ານີ້ເດີ. ຂອບໃຈລູກ ລູກໄປອາບນ້ຳເດີ ໃຫ້ພໍ່ພາອອກໄປກິນອັນເຂົ້າຜັດເດີ ເພິ່ນຢາກກິນເຂົ້າຜັດພີ່ນ້ອງເອີຍ. ອັນນີ້ເດີ ບ່ອນນອນເດີ ເຮືອນອີ່ແມ່ອັນນີ້ເດີ. ແນ່ ແນ່ ລົງຫັ້ນກໍຂຶ້ນຫັ້ນມານີ້ເດີ. ໝໍໝໍ ນີ້ເຮືອນນີ້ ອັນນັ້ນເຮືອນພໍ່ນຳ ພຸ້ນ ອີ່ພໍ່ຢູ່ເທິງພຸ້ນລູກ. ນີ້ຫັ້ນຈື່ແລ້ວບາດນີ້ ນີ້ ນັບໃສ່ມັບໆ ແລ້ວ ຈື່ແລ້ວເນາະ. ຢູ່ນີ້ເຮືອນອີ່ແມ່ນີ້ ເຢັນຄືກັນ ແຕ່ຫາກອັນເຮືອນລູກຫັ້ນເຢັນຫຼາຍເນາະ ມັນຢູ່ພຸ້ນ ຊົນພຸ້ນເດ້. ເອົາ ລູກໄປອາບນ້ຳເລີຍລູກ. ອາບຕອນນີ້ຫຼາຍໆຄົນ ໂດຍ ແມ່ນແຫຼະ ມື້ໜຶ່ງຄົນຊິມາທ່ຽວເນາະ. ມາຮອດຮ້ອນເຮືອນລະບັດນີ້ເນາະ. ຢູ່ນຳລູກນຳເຕົ້າບັດນີ້ເດີ. ນີ້ພີ່ນ້ອງເອີຍເນາະ ສຸດຍອດເລີຍ. ອ້າວ ອັນນີ້ກະຢູ່ນີ້ພີ່ນ້ອງ ຈະໄດ້ລ້ຽງໄດ້ນີ້ ເປັນໄກ່ຕັກ. ຈະເປັນຕົວຜູ້ຕົວແມ່ເນາະນີ້ ພຸ້ນນະ ຕິດຂະໜາດອັນນີ້. ຈະລ້ຽງເພິ່ນ. ອ່ະ ດີໃຈລະ ມາຮອດມາເຖິງກັນລະ. ແມ່ບໍ່ລ້ຽງພີ່ນ້ອງ ໂຕນີ້ບໍ່ເປັນຫຍັງ ເຫັນເຫ່ຍຢູ່ຫັ້ນເນາະ. ບ່າວນຳກະຊິໃຫ້ນ້ອງມົກລ້ຽງເອົາ. ສຳເລັດພາລະກິດພີ່ນ້ອງເອີຍເນາະ ໃນການທີ່ວ່າເຄື່ອນຍ້າຍແມ່ເຖົ້າແພດກັນ. ກໍຖືວ່າເລີ່ມເປັນຮູບເປັນຮ່າງລະ. ສ່ວນສາວລີກັບເຂີຍກໍຖືວ່າຂຶ້ນມານອນພີ້ເປັນທີ່ຮຽບຮ້ອຍເນາະ. ຖືວ່າເປັນການບັງຄັບນາຍຊ່າງ ພໍໃຫ້ເຮັດໄວທີ່ສຸດພີ່ນ້ອງ ເພາະຈັກໜ້ອຍກໍເລີ່ມເຂົ້າລະດູຝົນລະເນາະ. ຕ້ອງໃຫ້ມັນເລັວ ໃຫ້ມັນວ່ອງໄວທີ່ສຸດເລີຍພີ່ນ້ອງເອີຍ. ນີ້ ຝັ່ງນີ້ກໍຖືວ່າເປັນພໍ່ເຖົ້າຈັນ ແລ້ວກໍບ່າວຄູນເນາະ. ສາວມຸກເພິ່ນກໍຮູ້ເຮືອນຂອງເພິ່ນລະ ເພິ່ນກໍແນວໃດກໍຕ້ອງບໍ່ໃຫ້ໃຜມາຢູ່ ເພິ່ນວ່າ ໃຫ້ຄອບຄົວຂອງເພິ່ນ ເພາະວ່າເພິ່ນເລືອກແລ້ວເນາະ. ສາວລີກໍບໍ່ເລືອກພີ່ນ້ອງເອີຍ. ສາວລີກໍເລືອກຢູ່ແປະອັນສາວຕິກເນາະ ສາວຕິກເປັນຫຼັງທີໜຶ່ງ. ນີ້ຈັ່ງຊີ້ລະພີ່ນ້ອງເອີຍ. ແຕ່ວ່າຕອນຖາງນີ້ເພິ່ນກໍຖາງຖືກບ່ອນກໍ ສາວລີກໍຖາງຖືກບ່ອນ. ສ່ວນແມ່ເຖົ້າແພດນີ້ ອັນນີ້ເປັນບ່ອນບ່າວຄູນຖາງເນາະ ແຕ່ເພິ່ນກໍບໍ່ ມັນກະດາດໜ້ອຍໜຶ່ງເນາະ ມັນຢູ່ລະຫວ່າງກາງນີ້ ກໍຖືກແລ້ວລະ. ພີ່ນ້ອງເອີຍ ທຸກຢ່າງກໍເປັນຮູບເປັນຮ່າງກັນໄປລະ ກວ່າຈະມາຮອດຈຸດນີ້ພີ່ນ້ອງເອີຍເນາະ. ກວ່າຈະຮອດຈຸດນີ້ພີ່ນ້ອງ ບໍ່ແມ່ນເລື່ອງງ່າຍໆ. ບ່າວບຸນນຳຈະຖິ້ມທ້າຍດ້ວຍບົດເພງເລືອກເກີດບໍ່ໄດ້ພີ່ນ້ອງ. ມາເບິ່ງວິຖີຊີວິດ ມາເບິ່ງຫໍເບິ່ງເຮືອນຂອງເຂົາເຈົ້າໃນເມື່ອກ່ອນວ່າເປັນແບບໃດເນາະ. ພາກັນໄປເບິ່ງເອົາພີ່ນ້ອງເອີຍເນາະ. ບາງທ່ານເຂົ້າມາໃໝ່ອາດຈະບໍ່ຮູ້ວ່າ ເອົ້າ ເຂົາເຈົ້າມາຢູ່ເຮືອນແບບນີ້ ແລ້ວເມື່ອກ່ອນເຂົາເຈົ້າຢູ່ແບບໃດຫັ້ນນະເນາະ. ບ່າວບຸນນຳຈະຂໍອະນຸຍາດຝາກຜົນງານເພງເນາະ ກັບທ້າຍຄລິບນີ້ພີ່ນ້ອງ ກັບບົດເພງເລືອກເກີດບໍ່ໄດ້ ຈາກການປະພັນຂອງອາຈານແມ່ໄພວັນ ເມກອະລຸນເນາະ. ແລ້ວກໍຈະຂໍອຳລາທຸກທ່ານໄປພ້ອມກັບບົດເພງເລືອກເກີດບໍ່ໄດ້ເນາະທ່ານຜູ້ຊົມເນາະ. ຮັບຊົມ ແລ້ວກໍຮັບຟັງໄປພ້ອມໆກັນເນາະທ່ານຜູ້ຊົມເນາະ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຄ້ນໃຈ ຊ້ຳຍັງອາໄສໄພດົງພົງປ່າ ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາດສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ ຈະມີໃຜເຫັນ ແສນລຳເຄັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ຄືເຮືອນ ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ ເອົາໃບຕອງເປັນທີ່ນອນຮອງກາຍເປື້ອ ວາມໝາຍ. ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນ ທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ເອົາແສງເດືອນເປັນເພື່ອນສອງທາງ ຍາມເຫງົາອ້າງວ້າງ ເອົາສຽງນາງສະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ. ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນ ທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ.